ເຮົາມາຢາມສວນກາເຟພໍ່ບ້ານ ເພິ່ນເຮັດກິດຈະກຳຫຼາຍຢ່າງຫຼາຍປີ. ລາວລົງທຶນຕາມເບິ່ງ ໜ້າຈະບໍ່ເຖິງ ໜ້າຈະບໍ່ຕ່ຳແຫຼະ ປະມານ 200-300 ລ້ານ. ລາວລົງທຶນມີຄອກໄກ່ ຄອກໄກ່ ໄກ່ພັນ ລາວຊື້ໄກ່ ມີສວນກາເຟອາຣາບິກາພ້ອມ ລາວແລ່ນຫາ ລາວໃສ່ສະກິນແຄຊີວິດ ມີຄົນມາຖາມ ແລ້ວກະຕົ້ນບໍ່ເຮືອງ ລາວຊິມີກິດຈະກຳ ແຕ່ປາກນ້ຳລາວປູກອັນນັ້ນ ກາເຟກາຕິມໍ ກາເຟກາງເບື້ອງນີ້ລາວປູກກາຕິມໍ. ອັນນີ້ກາຕິມໍຂອງລາວກຳລັງ 2 ປີເດີ ພວມເລີ່ມໝາກແລ້ວ ເພິ່ນຊິເກັບສຸກໄວ້ ເພາະວ່າກາເຟແຖວບ້ານເຮົານີ້ ຄັນຖ້າວ່າເຮົາບໍ່ໃສ່ນ້ຳສະປຣິງເກີນະ ກາເຟຄ່ອນຂ້າງຈະທົນຄວາມຮ້ອນບໍ່ໄດ້. ແລະຂໍພີ່ນ້ອງ FC ຈົ່ງກົດໄລກົດແຊເດີ.